ເຂົ້າແລ້ວບໍ່ຢາກໄດ້ເດ້ ແລ້ວເຂົ້າແລ້ວກໍຢ່າແລ້ວ ຢູ່ເວີຍ ເອົາ ງາມແລ້ວ ເອົາມາລາມປາ ລາມປາແລ້ວກໍປີ້ງຊີ້ນ ນ້ອງເພິ່ນປີ້ງແລ້ວ ໂອ້ ຄວັນເຕັມເລີຍເວີຍ ບັງລາມປານີ້ ຕອນນີ້ໃກ້ຊິໄດ້ກິນແລ້ວ ນ້ອງເພິ່ນກໍຫິວເຂົ້າແລ້ວ ບໍ່ມີອາລົມແລ້ວເດ້ ດຽວນີ້ເດ້. ແຊບບໍ່ນ້ອງໃຈ? ແຊບ. ເຂົ້າໄໝ້ບໍ່ນີ້ນ້ອງໃຈ? ໄດ້ຫຍັງແດ່ນີ້? ໂອ້ ມີຫຼາຍອັນຫຼາຍຢ່າງເນາະ ປຽກແລ້ວບັດ ຕົກແລ້ວ ນ້ອງໃຈພາຂ້າມນີ້ ໂອ້ຍ ປຽກເບິດແລ້ວນີ້ ພາສາເຈົ້າເອີ້ນແນວໃດ? ຮະ? ສະກຽວ ສະກຽວ ບ້ານຂ້ອຍໃຫ້ກ່ຽວເດ້ ສອງ. ອ້າວ ຕອນນີ້ກ່ອນກັບເນາະ ນ້ອງໃຈເພິ່ນກະແວ່ ແລ້ວກໍໄປນຳ ວັນເສົາລາວຊິໄປນຳອີກ ໜຶ້ງເຂົ້າເນາະ ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟຍາມແລງໆ ພີ່ນ້ອງເອີຍ ໂອ້ ມາຫຼາຍອີ່ຫຼີ ນ້ອງລາວ ເຂົ້າຫຼາຍເນາະນ້ອງ ບໍ່ຮູ້ຊິກິນໝົດຫຼືບໍ່ໃນມື້ແລງ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ ເຊິ່ງ EP ນີ້ເນາະ ບ່າວແກ້ວຍັງຢູ່ໄຮ່ນ້ອງໃຈຢູ່ເນາະ ຫຼັງຈາກທີ່ເພິ່ນຮູດເຂົ້າແຕ່ເຊົ້າຮອດເພນເນາະ ຕອນນີ້ພັກເພນແລ້ວທ່ານຜູ້ຊົມ ເພິ່ນຊິມາເຮັດກິນ ເຮັດຢູ່ເຮັດກິນນີ້ແຫຼະ ຢູ່ຖຽງໄຮ່ເພິ່ນນີ້ແຫຼະເນາະ ເພິ່ນວ່າກິນເຂົ້າເພນຢູ່ນີ້ ຕອນແລງແລ້ວເພິ່ນຊິລົງໄປຮູດຕໍ່ທ່ານຜູ້ຊົມເນາະ. ອັນນີ້ແຫຼະວິຖີຊີວິດການເປັນຢູ່ຂອງພີ່ນ້ອງໃນຊົນນະບົດ ຂອງພີ່ນ້ອງຄົນຊົນເຜົ່າຕຣີໃນຊົນນະບົດເນາະ ອາດຈະເຮັດໄຮ່ເຮັດນາຕາມປົກກະຕິທີ່ເຄີຍເຮັດນັ້ນແຫຼະ ອາຊີບເຂົາເຈົ້ານັ້ນເນາະ ອາຊີບຫຼັກ. ເມື່ອກີ້ນີ້ກະ EP ທຳອິດ ທີມງານບ່າວແກ້ວໄດ້ຖ່າຍເພິ່ນຮູດເຂົ້າເນາະ ແລະ ລອບນີ້ເຮົາຊິມາກິນເຂົ້າເພນກັບນ້ອງໃຈເນາະ ຢູ່ທີ່ຖຽງໄຮ່ເພິ່ນ. ຕອນນີ້ເພິ່ນກຳລັງຊິເຮັດກິນເນາະ ບ່າວແກ້ວດັງໄຟໃຫ້ແລ້ວ ບາງຢ່າງກຳລັງຊິພາໄມ້ເຮັດ ໄມ້ປີ້ງຊີ້ນໝູເນາະ ທີມງານເຮົາຊື້ຊີ້ນໝູໂລໜຶ່ງ ເອົາມາໃຫ້ເພິ່ນຢູ່ໄຮ່. ໄປຕິດຕາມຊົມນຳກັນເນາະ ທ່ານຜູ້ຊົມເນາະ ຊິເປັນແນວໃດ ຕິດຕາມກັບນ້ອງໃຈເພິ່ນເດີ. ຫຼາຍແຮ່ງຄົນແຮ່ງດີເນາະ ຫຼາຍແຮ່ງໝົດໄວ ແຮ່ງແລ້ວໄວເພິ່ນວ່າ ນ້ອງໃຈວ່າເນາະ ມາເດີ ຄັນແລ້ວຮູດເຂົ້າແລ້ວບໍ່ມາກໍຢ່າເນາະ ໄລ່ເມືອອີກມາ ຢາກໄດ້ກໍຢາກໄດ້ຜູ້ບ່າວກໍຕອນນີ້ແຫຼະເນາະ ຕອນຮູດເຂົ້ານີ້ແຫຼະ ເຂົ້າແລ້ວບໍ່ຢາກໄດ້ເດ້ ແລ້ວເຂົ້າແລ້ວກໍຢ່າແລ້ວ. ເປັນແນວໃດນ້ອງໃຈ ພັກທ່ຽງມັນ ກິນເຂົ້າທ່ຽງຢູ່ນີ້ ນ້ອງຊິເຮັດກິນຢູ່ນີ້ເນາະ ຊິປີ້ງຊີ້ນໝູແຫຼະ ຕ້ອນຮັບທີມງານເຮົາແດ່ ທີມງານເຮົາຊື້ຊີ້ນໝູມາໂລໜຶ່ງ ໃຫ້ເພິ່ນປີ້ງທ່ານຜູ້ຊົມ ເພິ່ນພັກຜ່ອນທ່ຽງ. ອ້າຍຢາກກິນລາມປາ ຖຽງໄຮ່ເພິ່ນເນາະ ຖຽງໄຮ່ເພິ່ນນ້ອຍໆ ນີ້ ບັນຍາກາດເພິ່ນເດີ ບັນຍາກາດຢູ່ໄຮ່ ເຮົາ ຕຳໝາກເຜັດ EP ທຳອິດພຸ້ນແຫຼະ ເຮົາໄປຖ່າຍຢູ່ພຸ້ນເນາະ ລາວຮູດເຂົ້າຢູ່ພຸ້ນເນາະ ໃສ່ແປ້ງນົວຫຼາຍເນາະ ນ້ອງໃຈເນາະ ຫຼັງຈາກຮູດຮອດ 11 ໂມງເຄິ່ງແລ້ວ ລາວກໍພັກທ່ຽງປຸບ ລົງມາຮອດຢູ່ຖຽງພີ້ ແລະ ຕອນນີ້ລາວຊິເຮັດຢູ່ເຮັດກິນແຫຼະເນາະ ເພິ່ນເຄີຍຮູດເຂົ້າຢູ່ ທີມງານເຮົາກໍຊິນັ່ງກິນນຳລາວແຫຼະມື້ນີ້ທ່ານຜູ້ຊົມເນາະ ຄັນມື້ໃດແດດ ມັນຊິອົບອ້າວ ອາກາດມັນຈະເຫື່ອເຮົາອອກແດ່ ຄາຍເຂົ້າແດ່ ຄ່ຳພຸ້ນແຫຼະຈັ່ງກັບເນາະນ້ອງໃຈເນາະ ແຕ່ລະມື້ຄ່ຳຈັ່ງກັບເດ້ ກິນເຂົ້າທ່ຽງຢູ່ນີ້ແຫຼະ ຫຼັງຈາກກິນເຂົ້າແລ້ວພັກຜ່ອນປະມານ 1 ຊົ່ວໂມງນີ້ກະລົງຕໍ່ເດ້ ແມ່ນແລ້ວ ລົງຕໍ່ເດ້ ເພິ່ນເຄີຍເຮັດແນວນັ້ນ ບ່າຍພຸ້ນຈັ່ງລົງ ນີ້ເຂົາບໍ່ໄດ້ແບບບັງຄັບຕົວເອງເດ້ ແມ່ນແຫຼະ ຄັນເຮົາຮັບຈ້າງບໍ່ ຫຼືແມ່ນຫຍັງບໍ່ ນີ້ໄຮ່ຂອງຕົວເອງນີ້ສຸດເນາະ ດຽວດັງຟືນດັງໄຟແລ້ວກໍໄປຫາເຮັດແນວຢູ່ແນວກິນ ກິນທ່ຽງກໍຕ້ອງການເອີ້ນພໍ່ເອີ້ນແມ່ມາກິນນຳກັນພ້ອມເນາະ. ມີຫຍັງໃນກະບັງອະນ້ອງໃຈ? ປາ ປາບໍ່? ປາຖືກມອງ ໂອ້ ອີ່ພໍ່ລາວໃສ່ມອງແຕ່ເຊົ້າເນາະ ໃສ່ມື້ວານນີ້ ມື້ເຊົ້າເລີຍໄປຢາມ ໜ້າຈະໄດ້ຫຼາຍໂຕຢູ່ທ່ານຜູ້ຊົມເນາະ ກໍຕິດກັບນ້ຳເຊນີ້ ຖຽງໄຮ່ຂອງນ້ອງໃຈເພິ່ນ ກະສະບາຍຢູ່ ຫາຢູ່ຫາກິນເນາະ ບໍ່ໄດ້ກິນຍາມບ່າຍໆ ເພິ່ນວ່າ. ເອົາ ຕິດຕາມຕອນຕໍ່ໄປພີ່ນ້ອງ ນ້ອງໃຈເພິ່ນຊິເຮັດຢູ່ເຮັດກິນບັດນີ້ເນາະ ເພິ່ນຊິເອົາຊີ້ນໄປລ້າງທີ່ຢູ່ນ້ຳເຊພຸ້ນແຫຼະທ່ານຜູ້ຊົມເນາະ ທີມງານເຮົາກໍຈະນຳໄປຖ່າຍ ເຫັນບໍ່ນີ້ນ້ອງໃຈ? ໂອ້ ຕັກນ້ຳມາລ້າງຢູ່ເທິງນີ້ ແນວນັ້ນກໍດີ. ນີ້ເຫັນບໍ່ ສະບາຍນະ ເອົາມອງເລີຍແນວຫຼັງພຸ້ນນະ ງ່າຍໆນະ ບໍ່ຕ້ອງຍາກຕ້ອງຊານະ ຄັນບໍ່ມີນະກໍເອົາໃບໄມ້ພຸ້ນແຫຼະ ຖູໆໆ ສະອາດຄືກັນເດ້ທ່ານຜູ້ຊົມນະ ໃຊ້ດ້ວຍຄວາມຈຳເປັນນະ ຍາມມັນບໍ່ມີ ບໍ່ຄືຢູ່ເຮືອນເຮົາເດ້ ຢູ່ປ່າກໍແນວນີ້ແຫຼະ ມື້ນີ້ກິນເຂົ້າປ່າກັບນ້ອງເພິ່ນເນາະ ກິນເຂົ້າຢູ່ໄຮ່ນີ້ແຫຼະ ມັນຈະແຊບກວ່າຢູ່ເຮືອນອີກ ທ່ານຜູ້ຊົມ. ໂຕເມືອກ່ອນ ໃຫ້ເມຍຊື້ກະດູກຟາມມາກິນ. ໂອ້ ເນາະ ເອົາຊີ້ນໝູໄປລ້າງແລ້ວບໍ່ນ້ອງ? ໄປ ໄປ. ໂອ້ຍ ທາງລົງເຊນີ້ກະບໍ່ທຳມະດາເນາະ ມັນລຸກຄຸກຄຸຍຢູ່ເວີຍ. ເກືອບ ໂອ້ຍ ບໍ່ໄດ້ຖ່າຍຊ້ຳ ເຫັນແຕ່ກະຕຸກເວີຍ ເກືອບແຫຼະ. ປາ ຍັງໜ້ອຍໜຶ່ງເວີຍ ຄັນເຮົາບໍ່ຈັບທັນຢ່າແລ້ວເລີຍ ຕຶ້ມລົງນີ້ແລ້ວແຫຼະ. ໄປລ້າງຊີ້ນໝູທ່ານຜູ້ຊົມເນາະ ນ້ຳເຊພຸ້ນແຫຼະ. ເຊຊຸບໝູບໍ່ນີ້ເຮີ້ຍ? ຊື່ເຊນີ້ນະ ໂຕຮູ້ແນວໃດວ່າເຊຊຸບໝູ? ຖາມໃຜເອີຍ? ຊຸບໄກ່ກໍໄດ້. ດະກຣອງ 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 ແມ່ນເຊຊຸບໝູ. ເອີນາ ໝໍນີ້ນາ ເຮົາເວົ້າເຕັມຄລິບເຊຊຸບໝູແຕ່ດົນ. ດະກຣອງຫັ້ນແຫຼະ ດະກຣອງຫັ້ນແຫຼະ ເຂົານຳເຊ ເຊກຣອງເນາະ. ເຊກຣອງ ດະກຣອງ. ຄັນແມ່ນນະ ພາສາທາງບ້ານນະ ຕົງກາກຣອງຫັ້ນແມ່ນຮ້າຍເດ້ຫັ້ນນະ. ເອີ ຮ້າຍເດ້ກຣອງນະ. ດະກຣອງ ດະກຣອງກໍນຳເຊ ດະກຣອງ. ໂອ້ ພາລົງໄປລ້າງຊີ້ນໝູທ່ານຜູ້ຊົມເນາະ. ທີມງານນີ້ຕາມຕິດຂະໜາດໃດເນາະ ໄປໃສກໍໄປຮອດເດ້ທີມງານເຮົາກໍ. ໂອ້ ລ້າງຢູ່ໃສຫັ້ນ? ຄືມາລ້າງຢູ່ບ່ອນຍາກແທ້ເອີຍ. ໂອ້ ປານນີ້ກໍໜ້າຈະໄດ້ຕັກໜ້ອຍ. ໂອ້ ມືດ. ໄດ້ບໍ່? ໄດ້ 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 ໄດ້. ໄປໃສ? ລ້າງນີ້ແລ້ວ. ມັນມື່ນເດ້ ດີບໍ່? ຢູ່ໃສບັດນີ້? ນີ້ເລີຍ ນີ້ງາມແລ້ວນີ້. ແຈ້ງເຂົາ. ໂອ້ ງາມອະ ງາມແລ້ວ. ໃສ່ມາລ້າງຖ້ວຍ ລ້າງຖ້ວຍຢູ່ແຄມ ແຄມເຊ ເຊກຣອງ ແມ່ນບໍ່? ເຊກຣອງ ພາສາເພິ່ນວ່າເຊກຣອງ. ເອົາມາຈັກໃບຖ້ວຍ? ຖ້ວຍກະດົນແລ້ວເນາະ. ບັນຫາແນວພັດເດ້ບັດນີ້ເນາະ ມັນບໍ່ອອກໄດ້ຈັ່ງໃດຄັນບໍ່ພັດ. ໂອ້ ເອົາສາຍພັດ ຄັນມັນບໍ່ມາ ມາແລ້ວອົດໃຈບໍ່ໄດ້. ໂອ້ ນ້ຳໃຈເພິ່ນລ້າງຖ້ວຍນະທ່ານຜູ້ຊົມ. ເອົາດິນຊາຍບໍ່ລ້າງ? ເອົາດິນຊາຍມາຂັດເນາະ. ບໍ່ມີສະໄລເດ້ ຂັດໃຫ້ມັນອອກ. ບໍ່ມີສະໄລແລ້ວເອົາດິນຊາຍຂັດເນາະ. ແນ່ ເບິ່ງດູສະອາດບໍ່? ແນ່ ສະອາດຢູ່ດອກ ສະອາດຄືກັນ ໃຊ້ໄດ້ຢູ່. ສະໄໝກ່ອນແບບນີ້ແຫຼະ ບໍ່ໄດ້ໃຊ້ສະໄລ ບໍ່ໄດ້ໃຊ້ແປັບເນາະ. ມັນຍັງບໍ່ມີເດ້ແຕ່ກ່ອນ. ເອົາຊາຍພັດເອົາ. ໂອ້ ເປັນວິຖີດັ້ງເດີມເນາະ. ລະພັດຄັກເທົ່າໃດເນາະ. ລ້າງຄົນມີດ. ແນ່ ຄົນຟ້າຄົນມີດແລ້ວບັດນີ້ ຄົນມີດກໍເປັນເນາະ. ໂອ້ ລັບມີດກໍເປັນເລີຍ ທຳມະດາເດ້ທ່ານຜູ້ຊົມ. ລັບມີດເນາະ ຄົນມີດ ເອົາຫີນນີ້ ໃສ່ຫີນນີ້ ເປັນສາວສະໄໝໃໝ່ທີ່ມີວິຖີຊີວິດແບບດັ້ງເດີມ. ຊິມມາລ້າງແລ້ວ ເປັນຫຍັງເນາະ ເປັນຫຍັງ ລ້າງຊີ້ນໝູຊິໄປເຮັດກິນຢູ່ຖຽງໄຮ່. ພໍດີໂລໜຶ່ງເຕັມເລີຍໄດ໋ນີ້ເດ້. ໃສ່ ປາຢູ່ລຸ່ມພີ່ນ້ອງ. ເອົາລ້າງຖົງຢາງກ່ອນ ມັນສະອາດເນາະ ເພື່ອຊິເອົາໄວ້ໃຊ້ນັ້ນນະ. ບໍ່ມີຖົງໃດຢູ່ປ່ານີ້ນະ ຫາຍາກເດ້. ເປັນຊ້ອນຖົງນະ. ລ້າງຖົງລ້າງເນາະ ໄວ້ໃຊ້ຢູ່ປ່າມັນຫາຍາກເດ້. ເຮັດຂຽງໄດ້ນີ້ເນາະ. ຂຽງ ເອົາຫີນມັນເປັນຂຽງ ເປັນວິທີດັ້ງເດີມນະ. ສ່ວນຂັ້ນຕອນການຊອຍກໍນະ ເຮົາຈະບໍ່ໄດ້ເກັບພາບມາເບິ່ງ. ຂຶ້ນມາແຕ່ນ້ຳເຊທ່ານຜູ້ຊົມເນາະ ນ້ອງໃຈເຮັດເຫຼັກປີ້ງບໍ່ນ້ອງ? ເຮັດໄມ້ປີ້ງບໍ່? ໄມ້ປີ້ງຊີ້ນ. ໂດຍ. ໄມ້ປີ້ງຊີ້ນໝູທ່ານຜູ້ຊົມ. ຊີ້ນໝູ. ມື້ນີ້ເພິ່ນພາກິນເຂົ້າປ່າເດ້ ທີມງານ ກິນເຂົ້າຢູ່ໄຮ່ເພິ່ນ. ເພິ່ນວ່າແຊບກວ່າຢູ່ເຮືອນອີກ ກິນຢູ່ໄຮ່ນີ້. ເພິ່ນເຄີຍກິນເດ້ທຸກມື້ຢູ່ໄຮ່. ທີມງານເຮົາຫາກະມາມື້ນີ້ແຫຼະ ມາເບິ່ງວິຖີຊີວິດເພິ່ນເນາະ ວ່າການໃຊ້ຊີວິດເພິ່ນຢູ່ໄຮ່ແນວໃດ. ຢູ່ເຮືອນເຮົາຖ່າຍຫຼາຍຄລິບແລ້ວ ເຮົາມາເບິ່ງວິຖີຊີວິດຢູ່ໄຮ່ເພິ່ນນີ້ເນາະ. ເຂົ້າແຕ່ລະມື້ຄ່ອຍອອກກ່ອນ ອອກເຮັດກິນ. ໂອ້ ອອກເຮັດກິນກ່ອນ. ໂດຍ. ຖືວ່າພໍ່ແມ່ຍັງຮູດເນາະ ເຈົ້າເລີຍພັກເຮັດກິນຢູ່ນີ້ກ່ອນເນາະ. ເຮັດກິນກ່ອນ. ກິນເຂົ້າທ່ຽງຢູ່ນີ້ ຕອນແລງກັບກະພຸ້ນແຫຼະ ປະມານ 4-5 ໂມງພຸ້ນແຫຼະທ່ານຜູ້ຊົມເນາະ ກັບຈາກໄຮ່ເມືອເຮືອນ. ສ່ວນເຂົ້ານີ້ແມ່ນບໍ່ໄດ້ເອົາເມືອແມ່ນບໍ່ນ້ອງໃຈ? ບັດເອົາເມືອບາດດຽວພຸ້ນແມ່ນບໍ່? ເຂົ້ານີ້ ເຂົ້າທີ່ໄດ້ນີ້ ແຕ່ຄົນນຳຫຼັງເນາະ ຫຼືວ່າເອົາເມືອທຸກມື້ເລີຍ? ໄດ້ມື້ນີ້ສອງສອບກໍເອົາເມືອສອງສອບເລີຍ ບໍ່ໄດ້. ເອົາເລີຍ ເອົາເລີຍ. ໂອ້ຍ ໄໝ້ແລ້ວ ຄລານ. ເອົາລະ ໂອ້ຍ ໄໝ້ແລ້ວນີ້ ຫົວເດີ ຫົວເດີ ພີ່ນ້ອງເອີຍ ໄໝ້ແລ້ວເດ້ນີ້ເດ້. ຫົວເດີ ຫົວເດີ. ນີ້ມາ ເອົາເດ້ ຕົ້ມນ້ຳລາຍລູກ. ເອົາດີໆເລີຍເວີຍ ມີບັ້ງເຂົ້າຫຼາມອີກນີ້ ໄໝ້ແລ້ວນີ້ ບໍ່ໄດ້ສຸກດອກເດນີ້ ໄໝ້ກ່ອນນີ້ ນີ້. ເຜົາເອົາ. ເຜົາເອົາດອກອັນນີ້. ໂອ້ ຢ່າໄປລື່ນຄວາມອາຈານນະ. ເຮັດຂຽງເຮັດໃຫ້ມັນຄັກກວ່ານີ້ລະບໍ່ເນາະ. ຕ້ອງໃສ່ໄມ້ປີ້ງ ໃຈວ່າຄັນເອົາເຫຼັກໃສ່ມັນບໍ່ຄັກ ມັນບໍ່ແຊບ. ກິນເຂົ້າປ່າຕ້ອງເອົາສິ່ງຂອງຈາກປ່າໝົດມາເຮັດ ມາແປຮູບເປັນເຄື່ອງໃຊ້ຂອງສອຍຢູ່ຖຽງໄຮ່ນີ້ແຫຼະ. ເອົາໄມ້ເອົາຫຍັງເຮັດເຫຼັກ ເຮັດແນວປີ້ງແນວຫຍັງເນາະ. ຄັນຊິເອົາເຫຼັກປີ້ງແຕ່ເຮືອນກະ ໂອ້ ມັນກະບໍ່ຄັກແຫຼະ. ນີ້ແຫຼະເວີຍ ໂຕນີ້ ໄໝ້ແລ້ວ ໄໝ້ແລ້ວ ເຜົາຄັກອີ່ຫຼີ. ເອົາໄມ້ບົງນັ້ນເຮັດ ເນາະ ເຮັດປີ້ງປາ. ຈາກນ້ອງໃຈໄປລ້າງ ນ້ອງໃຈເພິ່ນກຳລັງຫຼາມປາ. ໂອ້ ເຮັດ ລ້າງຊີ້ນໝອກຊີ້ນໝູ ແລ້ວກໍມາຫຼາມປາ ຫຼາມປາ ແລ້ວກໍປີ້ງຊີ້ນໝູອີກ. ນ້ອງໃຈເພິ່ນກຳລັງຊິປີ້ງຊີ້ນໝູນະທ່ານຜູ້ຊົມເນາະ ກຳລັງເອື້ອມເກືອໃສ່. ໃຫ້ເຄຣດິດ ໃຫ້ເຄຣດິດບ່າວແກ້ວເລີຍເນາະ ຊື້ໝູ ເພິ່ນອຸປະຖຳໝູໂລໜຶ່ງ. ກິໂລໜຶ່ງເລີຍ. ວ່າຊິອອກນຳ ແຕ່ອອກເຄຣດິດບ່າວແກ້ວແລ້ວ ເຮົາກໍບອກນັ້ນ. ບ່າວຈ້ອຍນີ້ຍຶກໆຍັກໆ ມັນຊ້າໂພດກໍບໍ່ທັນໃຈ. ເຮັດຫາກະເປົາເງິນອີກເນາະ. ປວດຍ່ຽວປວດຫຍັງ. ຍອມເລີຍເນາະ. ບັງເອີນອັນນີ້ ລືມກະເປົາເງິນ. ອອກໄປນອກໄປເຫັນກະເປົາເງິນ. ວ່າລືມຢູ່ເຮືອນນີ້ເດ້. ສ່ຳແບບຕັ້ງໃຈອີ່ຫຼີເຮົາກະ. ໃສ່ນົວໄດ້ລະ ໃສ່ຫຼາຍໆໂລດ ໃສ່ນົວນະ ມັນຈັ່ງນົວ. ໃສ່ນົວເຈົ້າມັນບໍ່ນົວເດ້ ໃສ່ນົວຫວຽດ ໃສ່ນົວຫວຽດມັນບໍ່ນົວ. ໃສ່ຫຼາຍໆໂລດບໍ່? ເອີ ໃສ່ເຊີຍໂລດ. ຜົມຫຼົ່ນເດ້ເວີຍ. ໃສ່ໂລດ ໃສ່ໂລດ ບໍ່ຕ້ອງໄປລ້າງມັນ ທຳມະຊາດຂອງມັນ. ຮ້າຍແທ້ເລີຍ ຢາກເຂົ້າ. ຕອນນີ້ນ້ອງໃຈກຳລັງແບບ ເຮັດຄໍໝູຍ່າງເນາະ ສູດບ້ານໆ ເກືອກັບແປ້ງນົວ ແປ້ງນົວພໍດີໝົດກະປຸກໜຶ່ງແລ້ວຕອນນີ້ ຜົມຫຼົ່ນໝົດແລ້ວ. ແລ້ວຜູ້ສັ່ງໃຫ້ໃສ່ ໃສ່ໝົດ. ທີມງານສັ່ງໃສ່ຜົງນົວຫຼາຍໆ ຈັ່ງແຊບເພິ່ນວ່າ. ໃສ່ຫຼາຍແຊບຫຼາຍບໍ່? ໃສ່ໜ້ອຍ ໃສ່ໜ້ອຍ. ບັນຍາກາດບ້ານໆເລີຍ ຢູ່ຖຽງໄຮ່ນ້ອງໃຈ. ປີນີ້ມາໄຮ່ຈັກເທື່ອແລ້ວນ້ອງໃຈ? ຫຼາຍເທື່ອລະ. ສຽງກໍຄ່ອຍ ເດີ ຄ່ອຍສຽງເດີ ເພິ່ນສຽງຄ່ອຍໂພດເດີ. ຫິວເຂົ້າລະ ຫິວເຂົ້າແລ້ວສຽງກໍຄ່ອຍ ເລັ່ງສຽງຂຶ້ນ. ດັງ ເອົາ ປັບໄມເບິ່ງເວີຍ. ເອົາວອລຸມຂຶ້ນຈັກໜ້ອຍນະ. ບິດຂຶ້ນນະສຽງ ບິດນຳມິກເຊີນະ. ໄມມັນຂາດເລີຍ. ໄມຂາດ ໄມຂາດເລີຍບັດນີ້. ໄມຂາດ ບໍ່ລອດເລີຍຫວາ. ໄມຂາດແລ້ວ. ນ້ອງໃຈໄດ້ປີ້ງຊີ້ນໝູເດີທ່ານຜູ້ຊົມ. 400,000. ໂອ້ ໄດ້ຜູ້ 400,000 ຕຳລະເບີດບໍ່? ຕຳ ຕຳນ້ຳມັນ. ຕຳຄືນດຽວໄດ້ກຳໄລ 400,000. ເປັນຂອງທຳມະດາ. ພໍເຮັດຢູ່ເນາະ. ວາງນຳໝໍ້ ເອີ ສວຍງາມຫຼາຍ. ບັນຍາກາດບ້ານໆ ທ່ານຜູ້ຊົມ ວ່າແຕ່ວ່າ FC ກໍຢາກມາສຳຜັດບັນຍາກາດແບບນີ້ແຫຼະເນາະ ມານັ່ງເບິ່ງນ້ອງໃຈເຮັດຢູ່ເຮັດກິນໃຫ້. ກຳລັງປີ້ງຊີ້ນເນາະທ່ານຜູ້ຊົມເນາະ ປີ້ງຊີ້ນໝູ. ທັງເກັ່ງທັງຂະຫຍັນ. ມື້ນີ້ນ້ອງໃຈເພິ່ນພາກິນເຂົ້າປ່າເນາະ ຢູ່ຖຽງໄຮ່ ຢູ່ໄຮ່ເພິ່ນນີ້ແຫຼະເນາະ. ເພິ່ນມາຂູດເຂົ້າໄຮ່ ແລ້ວກະທີມງານເຮົາກໍໄປນຳ. ເປັນມື້ທີສອງແລ້ວເພິ່ນຂູດເຂົ້າ. ດູແລໃຫ້ດີເດີ ຜູ້ໃດໄດ້ໄປ. ໂອ້ ເຮົາກໍດີໃຈແລ້ວໄດ້ມາເບິ່ງເພິ່ນ ວິຖີຊີວິດເພິ່ນຢູ່ໄຮ່ເນາະ. ແຕ່ວ່າເຮັດໃຫ້ກະຢ່າ ປັ້ນເພຈຊ່ອຍບ່າວຈ້ອຍກ່ອນ ອີກປີໜຶ່ງ ພໍດີຄົບ 19 ປີເນາະ ນ້ອງໃຈເນາະ. ຢ່າວ່າກັນເນາະທ່ານຜູ້ຊົມເນາະ ມັນຢູ່ກ້ອງຄູນລະມຸມນີ້ນີ້ເດ້. ແລ້ວ ໄດ້ 16 ປີ. ຄັນຊິຢູ່ໃນມຸມດຽວມັນກໍຢູ່ບໍ່ໄດ້ເນາະ ຕ້ອງຢູ່ຄົນລະມຸມແຫຼະ. ປີໜ້າກໍ 18 ແລ້ວເນາະ. ທີມງານເຮົາມີສາມຄົນ ປີນີ້ກໍ 19 ແລ້ວເນາະ. 19 ປີ 20 ປີກ່ອນຈະມີແຟນ. 25 ປີຈັ່ງໃຫ້ເອົາ. ເອີ 25 ປີ. ເອີ ເຖົ້າ. ລາວຢ້ານເຖົ້າເດ້ເນາະ. 25 ປີໃສ່ເຖົ້າ. ລາວຢ້ານເຖົ້າເດ້. ຜູ້ສາວໃນເມືອງນັ້ນ 30 ປີເດ້ ເຂົາຈະແຕ່ງງານເດ້. ເຈົ້າພັດຫາກະ 16 17 ປີນີ້. ຍັງ ບາງເທື່ອກໍ 22. ມັນບໍ່ໜັກພຸ້ນບໍ່ 30 ປີເອີຍ. 30 ປີ ພໍດີຮູ້ວຽກຮູ້ງານເດີ. ໂອ້ ຄວັນໄຟກໍປານນັ້ນເນາະ. ພິກເດີ ໄມ້ເດີ. ເອີ ໜ້າໄມ້ເດ້ ບັງອັນນັ້ນນະ ບັງຕົວນັ້ນ ບັງປານະ. ນ້ອງເພິ່ນປີ້ງ ໂອ້ ຄວັນເຕັມເລີຍເວີຍ. ບັງລາມປານີ້ກໍໄໝ້ໝົດ ທ່ານຜູ້ຊົມເນາະ. ນີ້ ບໍ່ເປັນຕານະ ບ່າວຈ້ອຍນີ້ບໍ່ເບິ່ງຈັກດິນະ ຈັກແນວໃດເນາະ. ນ້ອງເພິ່ນຮ້າຍແລ້ວເດ້ ກະເພາະເລີ່ມຖາມຫາແລ້ວ. ນ້ອງເພິ່ນບໍລິຫານຊີ້ນໝູຢູ່ເທິງ ເພິ່ນຢູ່ລຸ່ມແລ້ວບໍ່ເບິ່ງ. ດຽວນີ້ເພິ່ນຮ້າຍຫົວຊ້ຳບາດນີ້. ນີ້ ກຳລັງປີ້ງລະ ສີ່ໄມ້ຫ້າໄມ້ພຸ້ນແຫຼະ. ຝັ່ງນີ້ນະ ຝັ່ງນີ້ນະ. ສີ່ໄມ້ຫ້າໄມ້. ເອົາ ຊ່ອຍກັນ ຊ່ອຍກັນ ຈະໄດ້ກິນໄວ. ທີມງານເຮົາ ຊ່ອຍກັນເດ້. ຈັ່ງໃດກໍເປົ່າໄຟຊ່ອຍກັນອີກ. ເຮົາຊິເປົ່າທາງນີ້ດອກ. ເອົານ້ຳຕົກເນາະ ໃຫ້ມັນສຸກໄວໆ. ປີ້ງນ້ຳຕົກເອົາ. ບໍ່ໄດ້ຕິ ໝູປີ້ງນ້ຳຕົກເລີຍ ໄດ້ບໍ່? ໄດ້. ໄປກິນຢູ່ຕາດສະແລນພຸ້ນບໍ່ເອີຍ? ຄັນງົວນີ້ເຮົາເຄີຍຢູ່. ເອົາ ດຽວສຸກ ດຽວສຸກ ໃຈເຢັນ. ເຂົາປີ້ງໝູໂຕດຽວເລີຍ ກິນນ້ຳຕົກ. ໃຈເຢັນເດີທ່ານຜູ້ຊົມເອີຍ. ຈັ່ງໃດກໍກຽມເອົາເຂົ້າເອົານ້ຳມາຖ້າກິນກັບທີມງານເຮົາເລີຍ. ຈັ່ງໃດເຮົາກິນເຂົ້າ FC ກໍກິນໄປນຳ ເບິ່ງໄປນຳ ມັນຈັ່ງແຊບນະ. ຢູ່ຍາກນຳມົດນີ້ກໍຜູ້ໜຶ່ງອີກ. ມົດກໍຫຼາຍແທ້ເດ້ຢູ່ນີ້ນະ. ຫຼາຍແທ້ພີ່ນ້ອງເອີຍ. ອັນນີ້ໜ້າຈະສຸກແລ້ວນີ້ ແຕ່ມັນໄໝ້ໜ້ອຍໜຶ່ງຢູ່ນີ້. ປາເພິ່ນໄດ້ມື້ເຊົ້ານີ້ ພໍ່ເພິ່ນເບິ່ງຢາມໝໍມື້ເຊົ້ານີ້ ເບິ່ງຊັດໆເລີຍເນາະ. ກິນເຂົ້າປ່າເລີຍມື້ນີ້. ເພິ່ນກຳລັງຕຳແຈ່ວ ເຮັດໄປຕາມສະຖານະການໄດ໋. ເບິ່ງສາກນີ້ນະ ເບິ່ງສາກເອົານີ້ໆ ເອົາຜ້າເຮັດສາກ ຕາມສະຖານະການນີ້ນີ້ເດ້. ມັນເຮັດແນວໃດເນາະ ເຮົາຢູ່ດົງຢູ່ປ່າເນາະ ແນວນີ້ແຫຼະທ່ານຜູ້ຊົມ. ແລ້ວກໍຕ້ອງອົດທົນເອົາແຫຼະ. ນີ້ຕຳແຈ່ວ ກິນກັບປີ້ງຊີ້ນໝູທ່ານຜູ້ຊົມ. ໄດ້ແລ້ວບໍ່ນີ້? ໄດ້ທີ່ແລ້ວບໍ່ນີ້? ເອີເນາະ ເອົາສ່ຳນີ້ແຫຼະ ໄດ້ສ່ຳໃດ ມັນດ້ວຍຄວາມຈຳເປັນເດ້. ໃສ່ເກືອແປ້ງນົວແລ້ວ. ຍັງບໍ່? ນີ້ນະ. ແຈ່ວນີ້ນະ ໃສ່ແລ້ວບໍ່? ເອົານ້ຳ ເອົານ້ຳໃຫ້ກ່ອນ ໃຫ້ນ້ອງເພິ່ນລ້າງຖ້ວຍກ່ອນ. ເອົາພັກຜ່ອນ. ໃກ້ແລ້ວ ຕອນນີ້ໃກ້ຊິໄດ້ກິນແລ້ວ ນ້ອງເພິ່ນກໍຫິວເຂົ້າແລ້ວ ບໍ່ມີອາລົມເລີຍເດ້ ດຽວນີ້ເດ້ ຖາມບໍ່ຢາກປາກເດ້ ຢາກເຂົ້າແຮງ 12 ໂມງປາຍແລ້ວ ຍັງບໍ່ທັນກິນເຂົ້ານີ້ ເຮັດແນວໃດ? ປົກກະຕິລາວ 11 ໂມງແມ່ນກິນເຂົ້າແລ້ວເດ້ ອັນນີ້ 12 ໂມງປາຍແລ້ວ ຍັງບໍ່ກິນ ກຳລັງພິກຊີ້ນໝູຢູ່ ຜະຈົນໄພຂະໜາດນັ້ນນີ້ນະ. ຂໍໂທດເດີ ດຽວຊັ້ນທີ່ເຮົາ ໄດ້ ລົງທາງໃດ? ທາງນີ້ບໍ່? ລົງມາ. ນ້ອງໃຈຫິວເຂົ້າແລ້ວບໍ່? ສຽງບໍ່ມີແລ້ວ ຂໍສຽງເນາະ. ຫິວແລ້ວ. ຫິວແລ້ວບໍ່? ມີສຽງແລ້ວ ອັນນີ້ຢາກເຂົ້າແຮງແລ້ວ ນ້ອງເພິ່ນ. ອໍ ນ້ອງໃຈຫິວເຂົ້າ ບໍ່ມີປາກມີສຽງເລີຍມັນ ປິດວອນລຸ່ມແລ້ວໄມຂາດເລີຍເພິ່ນວ່າ. ໄປເລັ່ງໃນມິກເຊີຍັງບໍ່ຢູ່. ພຸ້ນແຫຼະ ໄປເລັ່ງໃນໂປຣແກຣມຕັດຕໍ່ພຸ້ນແຫຼະ. ຄໍໝູຍ່າງເດີ ມື້ນີ້ເມນູນ້ອງໃຈ. ໂອ້ ນ້ອຍຄົນໄດ໋ຊິໄດ້ມາກິນເຂົ້າຖຽງນານ້ອງໃຈເນາະ ຖຽງໄຮ່ນ້ອງໃຈນີ້. ຖືວ່າແຕ່ ໂອກາດນ້ອຍນະ ໜຶ່ງໃນລ້ານແຫຼະເຮົາ. ໂອກາດນ້ອຍນະ. FC ເບິ່ງກໍຝາກຂະໜົມມາໃຫ້ນ້ອງໃຈກິນແດ່ເດີ. ຝາກຂະໜົມຂະຕົ້ມແດ່ໃຫ້ເພິ່ນ. ໃຈກຳລັງພິກຊີ້ນໝູຢູ່. ໂອ້ ຫອມເດ້ ນ້ອງໃຈເຮັດແຊບໆແລ້ວນີ້. ລາງປາ ຫອມຜ່ານກ້ອງແລ້ວບັດນີ້ ທະລຸກ້ອງເລີຍເດ້. ມານັ່ງກິນຢູ່ນີ້ ໂອ້ ບັນຍາກາດຊິວໆ ບັດນີ້ ບ້ານໆເນາະນ້ອງໃຈເນາະ. ບັນຍາກາດຝົນຕົກ. ສູ້ໆເດີນ້ອງໃຈເດີ ອ້າຍກໍຫິວເຂົ້າຄືກັນ. ເອົ້າ ອີກນິດດຽວໄດ້ກິນແລ້ວ. ນ້ອງໃຈກໍຫິວ ອ້າຍກໍຫິວ. ອົດທົນ ອົດທົນ ອົດທົນ. ລຸກຂຶ້ນກໍຄືໜ້າມືດເລີຍ. ອົດເອົາ ອົດເອົາ ບໍ່ໄດ້ຫຍັງກິນ. ຍ່າງໄປ ກິນແບບເຕັມອີ່ມແລ້ວນະ. ເຫັນໃຈຜູ້ເຖົ້າແດ່ດອກ ມີແຕ່ຜູ້ເຖົ້າທັງໝົດຢູ່ນີ້. ເນາະ ທີມງານເຮົາກໍຊ່າງເວົ້າຊ່າງວ່າແລ້ວເນາະ. ກໍຢອກນ້ອງໃຈ. ຄວັນໄຟກໍປານນັ້ນເອີຍ ທ່ານຜູ້ຊົມເນາະ. ນີ້ລາມປາແລ້ວເນາະ ລາມປາ ໜຶ້ງເຂົ້າເຝົ້າໄຟໃຈ. ຈັກໜ້ອຍເພິ່ນກໍເມືອບ່າຍໆ ເພິ່ນກໍກັບໄປພ້ອມທີມງານເຮົາ ໄປໜຶ້ງເຂົ້າລ້າງຖ້ວຍຢູ່ເຮືອນແລ້ວ ຖ້າພໍໃຈ. ລາມປາຖອກແລ້ວ ຫອມແລ້ວບັດນີ້. ຫອມແລ້ວ. ໂອ້ ຫອມເລີຍ ໂຄດເນາະ. ໂອ້ ກຸ້ມເລີຍ. ມື້ນີ້ມີ ເຂົ້າກ້ອງເລີຍໄດ໋ ຫອມນີ້. ປີ້ງຊີ້ນໝູກັບລາມປາບໍ ປາຂາວເນາະ. ພໍ່ເພິ່ນໄປໃສ່ມອງບໍ? ຖອກແລ້ວກໍບັງເລີຍເນາະ ລາມເຮົາບໍ່ທັນຊ້ຳ. ກັນແລ້ວ. ພາບບັນຍາກາດຕອນນີ້ຖືວ່າສຸດຍອດເລີຍ. ຖ້າມີຕຳໝາກຖົ່ວໃສ່ນີ້ຄືຊິຄັກເນາະ. ແຊບ. ສຸດຍອດເລີຍ ບໍ່ມີບ່ອນຕິເລີຍ ຄັນໃສ່ຕຳໝາກຖົ່ວ. ຫອມໆເລີຍ. ນີ້ ຍົກຂຶ້ນມາໄດ້ລະ. ວ້າວ ເປັນຕາກິນ ເປັນຕາກິນອັນນີ້ ແຊບໆໆ. ແຈ່ວມີແລ້ວບໍ່ລະ? ມີແລ້ວ. ຕຳແລ້ວ. ໂອ້ ຕຳແລ້ວເດ້. ມາ ມາ ມາກິນເຂົ້ານຳກັນພີ່ນ້ອງເອີຍ. ເດີ ກິນເຂົ້ານຳ. ຄ່ອຍຂຶ້ນນະ ເຈົ້າຢ່າຂຶ້ນແບບນັ້ນ. ຂຶ້ນບໍ່ຖືກ ລາວວ່າຂຶ້ນບໍ່ຖືກ. ອໍ ຂຶ້ນບໍ່ຖືກ. ອາຫານທີມງານເຮົາເນາະ ອາຫານ ເອົາໄດ້ຢຽບຊີ້ນຢູ່ຫັ້ນເລີຍ. ບໍ່ ລືມ. ບໍ່ ຢ້ານໄປຢຽບຫັ້ນນະ. ບໍ່ຫັກ ຂຶ້ນເລີຍ. ເອົາ ມັນບໍ່ຫັກດອກ. ນີ້ ນ້ອງເພິ່ນແປງເລີຍ. ມັນຫັກມັນຮູ້ດອກ. ມັນຫັກມັນກໍມີສຽງດັງເນາະ. ມັນບໍ່ຫັກ. ກິນເຂົ້ານຳນ້ອງໃຈ. ດຽວໆໆ ເອົານີ້ອອກກ່ອນ. ກັດຕີນ. ໂອ້ ເນາະ ທີມງານກໍຢ້ານຖຽງເພິ່ນຫັກ. ໝໍຈ່ອຍນີ້ເຮັດໄມ້ຕົກຕະຫຼອດ. ນ້ອງໃຈຫິວເຂົ້າແລ້ວຕອນນີ້ ມາເດີ ກິນເຂົ້ານຳນ້ອງໃຈ. ມາເດີ ກິນເຂົ້ານຳເດີ. ກິນ ກິນ ນ້ອງໃຈ ເອົາເລີຍ ນ້ອງໃຈຫິວເຂົ້າແລ້ວ. ມື້ນີ້ມີປີ້ງຊີ້ນໝູກັບລາມປາເນາະ. ເປັນຕາແຊບ ຫອມໆ ນີ້ລາມ ຫອມລາມປາ. ເຂົ້າຈົນຈົກບໍ່ລົງ ມັນຖືກລົມ. ແຊບ. ເຂົ້າໃໝ່ບໍ່ນີ້ນ້ອງໃຈ? ເຂົ້າເກົ່າບໍ່? ເຂົ້າເກົ່າ ເຂົ້າປີກາຍເນາະ. ເປັນ ມັນອອກສີແດງເນາະ. ເຂົ້າໂຕນີ້ຫອມ. ເຂົ້າໂຕນີ້ຫອມເນາະ ພັນໜຶ່ງ. ເຂົ້າແນວສຸດທ້າຍນີ້. ໝົດໂຕນີ້ນີ້ຈົບເລີຍເດ້. ແມ່ນໆໆ. ວ່າສຸກນຳຫຼັງໝູ່ນັ້ນ. ຢູ່ກັບນ້ອງໃຈທຸກຄົນເລີຍ ກິນແຊບໆ. ຫອມເລີຍ. ກິນເລີຍເນາະ. ລາມປານີ້ເຮົາມັກເລີຍ. ຫອມດີ. ລາມໃສ່ກະບັງ ຫອມທະລຸກ້ອງເລີຍ. ມາ ກິນເຂົ້ານຳກັນ FC ເຮົາ. ຊີ້ນໝູກໍແຊບເນາະ. ແຊບເອີຍ ແຊບທຸກຢ່າງເນາະ. ສອງຜົວເມຍເພິ່ນຈະຮູດໄປຮອດໃສ? ທັງພໍ່ນ້ອງໃຈກັບແມ່ເພິ່ນຍັງບໍ່ໄດ້ເຂົ້າມາກິນນຳກັນເດີ. ຍັງຮູດເຂົ້າຢູ່. ເພິ່ນໃຫ້ແຂກກິນກ່ອນແລ້ວເນາະ ຮີດເພິ່ນ. ຜູ້ທີ່ປີ້ງນ້ຳຕົກເນາະ ແຊບເນາະ. ຄັນແຫ້ງຫຼາຍບໍ່ແຊບນະ. ປີ້ງນ້ຳຕົກຕາດ ແຖວນີ້ບໍ່ມີໝູປ່າເນາະ ນ້ອງໃຈເນາະ ບໍ່ໄດ້ກິນຊີ້ນໝູປ່າ. ໂອ້ ຄັກເລີຍ. ຊ່ວງນີ້ແຫຼະໝູປ່າອອກມາຫາກິນ. ສ່ວນຫຼາຍຢູ່ໃນເຂົາຂາຍ ເຂົາບໍ່ກິນ. ໂອ້ ເຂົາຂາຍເນາະ. ຫິວເຂົ້າເຕັມທີ່ເລີຍ. ຂາຍໂຕເລີຍນະ. ກິນເຂົ້ານຳກັນເດີ. ມີບຸນມີວາສະໜາຈັ່ງໄດ້ມານັ່ງພາເຂົ້ານຳກັນເດ້. ຄັນບໍ່ແລະ ບໍ່ໄດ້ມາເດ້ທ່ານຜູ້ຊົມ. ວາສະໜາບໍ່ເຖິງກັນແລ້ວກະບໍ່ໄດ້ນັ່ງນຳກັນ. ຍາກເດ້. ຄືຊຸມເຮົານີ້ກັບນ້ອງໃຈໃນຊາດທີ່ແລ້ວອາດຈະເປັນພີ່ເປັນນ້ອງກັນ. ປີນີ້ຈັ່ງໄດ້ວ່າໄປນຳກັນ ຫຼືວ່າຫາເງິນນຳກັນເນາະ. ທ່ານບໍ່ໄດ້ໄປຫະ. ໄດ້ນຳກັນ. ໄດ້ຫຍັງແດ່ນີ້? ໂອ້ ມີຫຼາຍອັນຫຼາຍຢ່າງເນາະ. ແມ່ນເຫັນເອົາຜັກອີ່ຄູເມືອບາງຢ່າງນີ້. ຜັກອີ່ຄູ ມີຄີງ. ເອົາເດືອຍເມືອ. ເດືອຍ. ສະປົວຕຣອນ. ສະປົວຕອນ. ສະປົວຕອນ ສະປົວຕອນ. ສະປົວຕອນ. ເບິ່ງທຳມະຊາດໄປພ້ອມເນາະ ທຳມະຊາດນ້ຳເຊ. ດຽວຈະຂ້າມໄປ. ຮະ? ວ່າງາມອີ່ຫຼີ. ເອີ ຫັ້ນແຫຼະວະ. ພຸ້ນ ເພິ່ນເທິງແຮງງາມ. ຢາກເອົານ້ອງໃຈໄປຢືນຢູ່ຫັ້ນເນາະ ຖ່າຍຮູບຈັ່ງງາມ. ມີໂອກາດມື້ໜ້າກ່ອນ. ທາງນີ້ເດ້ ເຮົາຈະຂ້າມນ້ຳຂ້າມໃນພີ່ນ້ອງເອີຍ ໄປກັບນ້ອງໃຈເພິ່ນນີ້ ເພາະວ່າໄຮ່ເພິ່ນຕ້ອງຂ້າມນ້ຳເຊເນາະ. ຕອນເຊົ້ານີ້ກໍລຸຍອີ່ຫຼີ ທີມງານເຮົາກໍບໍ່ຖອຍເລີຍ ເພື່ອຊິໄດ້ພາບບັນຍາກາດ ວິຖີຊີວິດ ການເປັນຢູ່ຂອງພີ່ນ້ອງຊົນເຜົ່າຕຣີ ກໍຄືນ້ອງໃຈເນາະ ໃນຊົນນະບົດລາວກາງ ຂອງໝູ່ບ້ານຕໍ່ເຫື່ອ ເມືອງເຊໂປນ ແຂວງສະຫວັນນະເຂດ. ທີມງານເຮົາກໍໄດ້ລຸຍນ້ຳລຸຍຝົນເນາະ. ໂອ້ ຢ່າງນ້ຳນີ້ບໍ່ຈັກເລີຍວ່າຄວາມເລິກ ຢ້ານອຸປະກອນປຽກກັບປານນັ້ນມື້ເຊົ້ານີ້ເນາະ. ແຕ່ວ່າທີມງານເຮົາກໍໄປຮອດຈອດເຖິງຈຸດໝາຍປາຍທາງທີ່ໄຮ່ນ້ອງໃຈເນາະ ໄດ້ເຫັນເພິ່ນຮູດເຂົ້າແລ້ວມື້ເຊົ້ານີ້. ຫຼັງຈາກເພິ່ນຮູດເຂົ້າແລ້ວ ເຮົາກໍເຮັດຢູ່ເຮັດກິນເນາະ ນ້ອງໃຫ້ເຮັດກິນ ກໍຄືປີ້ງຊີ້ນໝູຫັ້ນແຫຼະ ເປັນອາຫານທ່ຽງເລີຍ. ຫຼັງຈາກກິນເຂົ້າແລ້ວ ໃຫ້ເຮົາພັກຜ່ອນໜ້ອຍໜຶ່ງ ແລ້ວກໍເດີນກັບມາເຮືອນເພິ່ນ ເພາະວ່າພໍ່ເພິ່ນໃຫ້ເມືອໝາກເຂົ້າ ທ່ານຜູ້ຊົມເນາະ ມີຄົນໝາກເຂົ້າຢູ່ເຮືອນ ເລີຍກັບມາເນາະ. ຫອຍຟານແຫຼະ. ຮອດຈຸດແລ້ວບໍ່ນີ້? ແນວໃດບັດນີ້? ເອົາແຟຂ້າມບໍ່ບັດນີ້? ແນວໃດ? ໂອ້ ຫາໄມ້. ແມ່ນບໍ່ທາງນີ້? ຢູ່ລຸ່ມພຸ້ນເດ້ ຂ້າມມື້ເຊົ້າເດ້. ໂອ້ ເຮົາລົງນີ້ແຫຼະ ໄປລົງໄປທາງນັ້ນເນາະ. ເອີ ເຮົາຂຶ້ນຢູ່ນີ້ມື້ເຊົ້ານີ້ ຢູ່ນີ້ເຮົາຂຶ້ນມື້ເຊົ້ານີ້. ແມ່ນແຫຼະ. ໂອ້ ຄັນເຮົາລົງນີ້ມັນຈະຈອດຢູ່ພຸ້ນອີກວ່ານີ້. ໄປ ເດ້ ມີແພອັນໜຶ່ງເລີຍຫະ. ມີຜູ້ຂ້າມກ່ອນແລ້ວຫັ້ນ ເຫັນບໍ່? ຮະ ເລິກບໍ່ໝ່ອງນີ້? ຍັບມາພີ້ນະ ຍັບມານີ້ອີກ. ຊີວິດຂ້ອຍ ປຽກແລ້ວບັດນີ້. ຂ້າຂ້າມໝ່ອງເລິກກະເລີຍ. ເອົ້າ ທີມງານເຮົາກໍລົງຄືກັນເດ້ບັດນີ້. ຢູ່ ຢູ່ ລົງໄປນຳບໍ່ນະ? ເອົ້າ ເຮັດແນວໃດເອົ້າ? ລົງເລີຍເວີຍ. ຢູ່ພຸ້ນບໍ່ເມືອ. ເລິກໄດ໋ນ້ອງໃຈພີ້ເດ້. ບໍ່ຖືກເລີຍນີ້ ບໍ່ຖືກນະນີ້ ລົງລຸ່ມພີ້ນະ ພີ້ລົງລຸ່ມພີ້. ບໍ່ຖືກແລ້ວນີ້ ຖືກໝ່ອງເລິກແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງ ຖືກໝ່ອງເລິກແລ້ວ ນ້ອງໃຈພາຂ້າມນີ້. ໂອ້ຍ ປຽກເບິດແລ້ວນີ້. ບໍ່ໄດ້ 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 ກັບ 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 ກັບ. ອູ້ ກັບກ່ອນ ກັບກ່ອນ. ພຸ້ນ ນ້ອງໃຈພຸ້ນ ພຽງເອິກເລີຍ ພຽງເອິກແລ້ວ ພຽງເອິກແລ້ວ. ເອີ ບໍ່ໄດ້ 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 ກັບກ່ອນນະ. ນ້ຳຂຶ້ນກວ່າເກົ່າເດ້ ເຮົາວ່າ. ແມ່ນ ແມ່ນ ນ້ຳນີ້ຂຶ້ນຢູ່ເດ້ນັ້ນ. ນ້ຳຂຶ້ນກວ່າເກົ່າ. ມື້ເຊົ້ານີ້ເຮົາຂ້າມກະແຖວນີ້ ເກືອບປຽກກະເປົາເລີຍ ປຽກກະເປົາເລີຍ ປຽກໜ້ອຍໜຶ່ງເລີຍກະເປົາ. ໂອ້ຍ ຕາຍແລ້ວ ຢ້ານແບັດເຮົາດອກ ໂທລະສັບ. ດຽວ ເອົາກະເປົາອອກກ່ອນ. ເລິກແລ້ວນີ້ ໂອ້ ໄປບໍ່ໄດ້ແລ້ວນີ້. ເລິກຄັກເລິກແນ່ເລີຍພີ່ນ້ອງເອີຍເນາະ. ໂອ້ ນ້ຳຂຶ້ນກວ່າເກົ່າອີ່ຫຼີເອີຍ ນ້ຳນີ້ເອີຍ. ມື້ເຊົ້ານີ້ບໍ່ຮອດປານ ເອີຍ ແຮງກວ່າເກົ່າເລີຍທີເດີ. ໂອ້ ແຮງກວ່າເກົ່າ. ໂອ້ ແຮງກວ່າເກົ່າອີກ. ເກົ່ານີ້ບໍ່ໄດ້ ມັນຕົກທາງເໜືອພຸ້ນເນາະ. ຢ້ານກະເປົາປຽກເລີຍ ຢ້ານກະເປົາປຽກເລີຍ. ນ້ຳນີ້ກໍໄຫຼແຮງກວ່າເກົ່າອີກເລີຍ. ໂອ້ ຫຼົບ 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 ປິດຄລິບ ປິດຄລິບ. ນ້ອງໃຈເພິ່ນຮອດກ່ອນແຫຼະ ເພິ່ນລ້າງຄີງແລ້ວ. ລ້າງຫຍັງ? ລ້າງເຊີຍບໍ່? ລ້າງເຊີຍ ພາສາເຈົ້ານັ້ນເຊີຍ. ອາຊາຍບໍ່? ບ້ານເຮົາເຊີຍ. ລ້າງແລ້ວ ລ້າງຜັກລ້າງຫຍ້າແລ້ວ ເພິ່ນມາກ່ອນ ກ່ອນໝູ່ແລ້ວເນາະ. ອາຊາຍ ບັດອັນນີ້ອີຫຍັງນ້ອງ? ອັນນີ້ ນີ້ອີຫຍັງ? ພາສາເຈົ້າເອີ້ນແນວໃດ? ຮະ? ສະກຽວ ສະກຽວ. ບ້ານຂ້ອຍຮະກຽວເດ້. ອາກຽວ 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 ອາກຽວ. ບ້ານເພິ່ນສະກຽວ. ຮອດກ່ອນໝູ່ ເພິ່ນເປັນ ມັນມືຖະໜັດເດ້ ເຄີຍຂ້າມຕະຫຼອດເດ້. ຢູ່ເຮົາໂລະ ຫາກະມາຄັ້ງແລກນີ້ ຂ້າມຍາກແຫຼະ. ໝູ່ຂ້ອຍແຮງກວ່ານີ້. ລ້າງ ລ້າງອີຫຍັງ? ບໍ່ໄດ້ໄມ້ທໍ່ນີ້ ລົ້ມເລີຍ. ເພິ່ນລ້າງສະກຽວ ລ້າງສະກຽວ. ປົດໝວກໄດ້ລະ ລ້າງສະກຽວ. ປົດໝວກນະ ແລ້ວ ລ້າງສະກຽວ. ນັ່ງແທ່ນ ລ້າງຜັກລ້າງຫຍ້າ. ມີແຕ່ນັ່ງ ແຕ່ຂີ່ບໍ່ໄດ້. ອໍ ໄດ້ດອກ ຂີ່ກະ ຢ້ານມັນຈົມເນາະ. ເຈົ້າຂີ່ບໍ່ໄດ້ ເຮົາ ລ້າງສະກຽວ ເຮົາບໍ່ເປັນ. ບໍ່ເປັນຫຍັງ ເຮົາບໍ່ເປັນຂ້າມ. ບໍ່ເຫັນໜ້າເລີຍ. ບໍ່ເຫັນ ບໍ່ເຫັນໜ້າເລີຍເພິ່ນວ່າ. ບໍ່ເຫັນໜ້າເລີຍນະ. ໃຫ້ເພິ່ນເຫັນຊັດໆແດ່ ປົດກ່ອນໝວກ. ຄົນງາມ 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 FC ກໍຢາກເຫັນໜ້າແຫຼະ. ໄປ ໃຜກໍຢາກເຫັນໜ້າ. ໄປແລ້ວ. ເພິ່ນ FC ເພິ່ນຮຽກຮ້ອງວ່າ ໄດ້ປະ? ປົດໝວກ. ປົດໝວກບໍ່? ກິ້ງ ບັດດົນເນາະ ຄຶດເນາະ ຊິໃສ່ປົດໝວກ. ໂອ້ ຕັ້ງຕະຫຼົກອີ່ຫຼີ. ນີ້ເດີ ແນມກ່ອນຄືກ່ອນ. ພີ່ກິນຄົນ ຈັກຊິເອົາກ້ອງໃດເນາະ. ເຂົ້າຄືເກົ່າ ຫຼາຍໜ່ວຍແທ້ກ້ອງນີ້ວະ. ເອົາເຂົ້າ ເຂົ້າຄືເກົ່າ ໄປຖ່າຍຮູບ. ໂອ້ຍ ຈ້າ ປິດໜ້າມືກ່ອນ ເບິດໜຶ່ງ ງ່າຍກໍເດີ ໜຶ່ງ ສອງ ຈຸກກະເຕັກໜ້ອຍ ໜຶ່ງ ສອງ ສາມ ພີກ ໜຶ່ງ ສອງ. ອ້າວ ຕອນນີ້ກ່ອນກັບເນາະ ນ້ອງໃຈເພິ່ນກະແວ່ລ້າງຄີງ ລ້າງຜັກ ລ້າງຫຍັງ. ໜຶ່ງ ສອງ ມືຕົວເຂົ້າກ້ອງ ຢອກເພິ່ນເນາະ ມືຕົວເຂົ້າກ້ອງເຮົາເຕັມອາຍາ. ໂອ້ ຢອກເພິ່ນ. ໄດ້ແລ້ວ ລ້າງໄປປົກກະຕິແລ້ວ. ລ້າງເລີຍ ລ້າງເລີຍ ລ້າງຜັກ. ນີ້ແຫຼະ ແລ້ວເລີຍ ໃສ່ໝວກເລີຍ ຈົບເລີຍ. ເອົາ ຈົບເລີຍ ຈົບເລີຍ ໃສ່ໝວກເລີຍ. ບໍ່ໃສ່ໝວກບໍ່ໄດ້ບໍ່? ອີກແບບໜຶ່ງນະ. ຮູ້ຈັກພາສາໄທ ພາສາລາວ ພາສາລາວບໍ່ຮູ້ ພາສາບລູເດ້? ຮາໂລ ຜັກບົວ ຮະ? ສະກຽວ ບັດສະກຽວ ບັດສະກຽວ. ອັນໂຕເຈົ້າຈັບນີ້ເດ້ ເອີ້ນຫຍັງຊະ? ຂອງປ່າເດ້. ບໍ່ ບໍ່ ບໍ່ນອກ ໂຕເຈົ້າຈັບນີ້ພາສາບລູເດ້? ອາຊາຍ ອາຊາຍ. ໂອ້ ກະຊາຍເນາະ ກະຊາຍ. ຄັນພາສາໄທນີ້ກະຊາຍ ຊິວ່າກະຊາຍດຳ ກະຊາຍ. ບໍ່ແມ່ນກະຈາຍເດ້ ກະຊາຍ. ກະຊາມ ນ້ອງໃຈເພິ່ນລຳພັກ. ອັນນີ້ສະກຽວເນາະ ໂຕນ້ອຍໆ ສະກຽວ ຈັກຜັກຫຍັງເນາະ ຜັກສະກຽວ ຄືຜັກບົວນ້ອຍ. ແຕ່ວ່າບໍ່ແມ່ນເດ້ ອັນນີ້ຂອງປ່າບໍ່? ຜັກອີຄູ ສະໄໝແຕ່ກ່ອນກໍເອົາແຕ່ປ່າ. ບໍ່ໄດ້ປູກບໍ່ອັນນີ້? ປູກ ແຕ່ມັນເກີດແຕ່ກ່ອນ. ປູກຜັກອີຄູ. ເອີ ເກີດແຕ່ກ່ອນ ເກີດຢູ່ປ່າ ເກີດຢູ່ປ່າ ເຮົາຈັ່ງໄປເອົາມາປູກເນາະ. ບັດສະກຽວຕົວນີ້ ບັດສະກຽວ. ປານລູກເຄິ່ງເລີຍເນາະ. ລູກເຄິ່ງລາວຝຣັ່ງບໍ່? ຝຣັ່ງກັບແອັບເປິ້ນ ເດ້ ຄືເລີຍເດ້ ຝຣັ່ງກັບແອັບເປິ້ນ. ລູກເຄິ່ງລາວຝຣັ່ງເດ້ນີ້ເດ້. ເຈົ້າສີດຳ. ບໍ່ ສີນີ້ກໍສີສົດໃສ ສີໜ້າໃສຂຶ້ນນະ. ຜົມສີທອງມື້ນີ້ ສີແບບນີ້ແຫຼະ ໜ້າໃສຂຶ້ນ. ຕຳແຈ່ວແຊບເດ້ ຜັກສະກຽວຫັ້ນນະ. ບໍ່ ເອີ ເຜົາຕຳແຈ່ວ ຄ້າຍຜັກບົວຫັ້ນແຫຼະນະ. ແຊບເດ້. ມັນຫອມກວ່າ. ເອີ ຫອມກວ່າຜັກບົວອີກ. ໂອ້ ຫອມກວ່າບໍ່? ຫອມກວ່າ. ສະແດງວ່າໄປເຜົາຕຳໃສ່ແຈ່ວໄດ້ເນາະ. ໄດ້. ບັນຍາກາດທີ່ນ້ອງໃຈເພິ່ນນັ່ງໃນແພໄດ້ທຸກຄົນເລີຍ ລ້າງຜັກລ້າງຫຍັງ. ໂອ້ ແຕ່ລະວັນນ້ອງໃຈຂີ່ໜີ. ໂອ້ ແຕ່ລະມື້ນະ. ທີ່ນີ້ໄປຫຍັງ ໄປໃສ? ໄປໄຮ່ ຂີ່ໄປໄຮ່ ນັ່ງແພໄປໄຮ່. ວ້າວ ມີແຕ່ຜັກ ຜັກໃຫ້ຖ່າຍເຮືອນ. ອໍ ເອີ ໜຶ່ງ ສອງ ແລ້ວກໍໄປນຳ ແບບວ່າ ວັນເສົາລາວຊິໄປນຳອີກ. ນີ້ງາມໆເລີຍ. ເພິ່ນລ້າງຜັກ ທຳຄວາມສະອາດແລ້ວ. ເອົາໄປຕຳແຈ່ວກິນ ຫອມເນາະ ເພິ່ນວ່າເນາະ. ມີທັງບັດສະກຽວ ມີທັງກະຊາຍ ຂີງ ຂ່າຫັ້ນລະເນາະ ພີ່ນ້ອງເອີຍ. ບັດສະກຽວນີ້ເຮົາບໍ່ຮູ້ເລີຍວ່າມັນຄືຫຍັງ. ຜັກອີຄູເວີຍ. ຮະ? ຜັກອີຄູ. ແມ່ນບໍ່ ຜັກອີຄູ? ແມ່ນ. ເອີ ຜັກອີຄູ. ຜັກອີຄູ. ເອີ ຜັກອີຄູ. ຜັກອີຄິກ. ແຈ່ວຜັກອີຄູ. ຂ້າມນ້ຳນີ້ກະ ພີ່ນ້ອງເນາະ ທີມງານເຮົາ. 2 ໂມງໄດ້ອ້າຍເອີຍ ດຽວນີ້ໄດ້. ໂອ້ ຖືຕາສະບູພ້ອມ ແຕ່ລະເທື່ອໃດ. ໂດຍ. ປີກາຍນີ້ຜູ້ສາວບໍ່ເອົາຜົວ ລະອາບຢູ່ນີ້ງາມອີ່ຫຼີ. ລາວກໍເຮັດໄຮ່ເບື້ອງນັ້ນຄືກັນ. ເຮັດໄຮ່ເບື້ອງນັ້ນໝົດ ໝູ່ຝຸ່ນມັນໄມ່ໄດ້. ຖືວ່າບ້ານໜອງໃຈນີ້ເຮັດໄຮ່ເບື້ອງນີ້ໝົດແມ່ນບໍ່? ໂດຍ ເປັນທາງລາວໄປ. ໂອ້ ເນາະ. ໂອ້ ພາກນີ້ບໍ່ມີບ່ອນເຮັດແລ້ວ ພາກນີ້ຕ້ອງໄປພາກນັ້ນອີກ. ເອົາ ນ້ອງເພິ່ນກຽມເມືອແລ້ວນີ້ ນີ້ເພິ່ນເກັບມາອັນນີ້ເມືອ ເຮົາກິນໄດ້ເດ້ ທ່ານຜູ້ຊົມເນາະ ມັນໆເດ້ ກິນດິບ. ໂອ້ ຄືເກັບຫຼາຍແທ້ນ້ອງ. ຊິໃຫ້ລູກລູກໄທ. ອໍ ເກັບໃຫ້ເດີ. ລາວສັ່ງໃຫ້ເກັບບໍ່? ທຳມະດາດອກ ເພິ່ນເຄີຍໄປເນາະ. 80 ນາທີ. ເບິ່ງທີມງານເຮົາ ເມື່ອຍ ຈັກໄລ່ວ່າເລີຍ. ໂອ້ ແຕ່ນ້ອງເພິ່ນທຳມະດາເດ້ ນ້ອງເພິ່ນເດ້. ເມື່ອຍເລີຍ. ຫາຍໃຈ ຫາຍໃຈບໍ່ອອກ ອອກຫາຍໃຈເຂົ້າ. ຂຶ້ນພັກໜຶ່ງ ອີກພັກໜຶ່ງໄດ້ບັດນີ້ເດ້. ຢາກກິນສົ້ມເດ້. ສົ້ມຫຍັງ? ໝາກຂາມ. ກໍມີກົກຂາມເສີຍຢູ່ນີ້ເນາະ. ເປັນບ້ານເກົ່າບໍ່ຢູ່ນີ້? ເອີເນາະ. ເກົ່າ. ເອີ ມີໝາກຂາມ. ອັນນີ້ຄືບ້ານເກົ່າ ບ້ານຕໍ່ເຮືອ. ໂອ້ ບ້ານຮ້າງເຂົາເຈົ້າແຕ່ກ່ອນເນາະ. ເມື່ອກ່ອນແຫຼະ ມີແຕ່ກົກ. ເຮືອນຄົນຢູ່ເຕັມໝົດ ເຮືອນນ້ອງໃຈກໍຢູ່ນີ້. ຢູ່ນີ້ນະ? ເອີ ສະແດງວ່າຫຼາຍປີແລ້ວປະຈັ່ງນີ້ເນາະ. ແມ່ນເດ້ ກົກໝາກຂາມກໍມີ ກົກໝາກລຳໄຍກໍມີ. ເອີໆ ກົກໝາກສົ້ມໂອກໍມີ. ສະເພາະຕອນມາມື້ເຊົ້າ ເຮົາເບິ່ງແປກໆ ກໍມີກົກໝາກຂາມຢູ່ນີ້ ເຮົາລະບໍ່ຮູ້ເດ້. ເປັນບ້ານເກົ່າ ບ້ານຕໍ່ເຮືອແຫຼະ ນີ້ແຫຼະບ້ານຕໍ່ເຮືອ. ບ້ານເຮືອຕໍ່ເຮືອ. ແລ້ວກໍຍ້າຍ ຍ້າຍໄປຢູ່ບ້ານ ຢູ່ເສັ້ນທາງພຸ້ນ. ບ້ານແຄມທາງນ້ອງໃຈນະ ເອີ້ນບ້ານສະຕັອກ. ເອີ ບ້ານອາຊອກເນາະ ບ້ານອາຊອກບໍ່? ບ້ານອາຊອກ. ເອີ ບ້ານອາຊອກ. ຖືວ່າຍ້າຍໄປຕາມເສັ້ນທາງນະ ຕາມເບິ່ງເນາະ. ທາງການມາຕັ້ງຊື່ໃຫ້ວ່າ ບ້ານຕໍ່ເຮືອ. ຢາກໃຫ້ຢູ່ແຄມທາງ. ມັນຢູ່ໃນອັນນັ້ນເດ້ ແຜນທີ່ເຂົາເດ້. ແຕ່ກ່ອນມີຄືເຮືອນ ອີຫຍັງເອີ້ນນະ? ຮະ? ເຮືອນ ມີຫຍັງ? ຄືໃນຕົວເມືອງ ຄືໃນຂອງປະເທດໄທ. ເປັນຊອຍ ເປັນຖະໜົນ ເປັນຫນາ. ບໍ່ແມ່ນ. ຫຍັງເກາະ? ບໍ່ຮູ້ແຫຼະ ບໍ່ຮູ້ອະທິບາຍເລີຍບັດນີ້. ອ້າວ ບໍ່ແມ່ນຫຍັງ. ຮະ? ເຂົາບໍ່ຮູ້ຈັກ. ເອົາ ເອົາໄດ້ ອອກກ້ອງໄດ້ນີ້ ອອກກ້ອງໄດ້ນີ້ ອອກລາຍການໄດ້ນີ້. ຕວກ ຕວກ ເຮືອ ເຮືອ ເຮືອໃຫຍ່ ເຮືອໃຫຍ່ຢູ່ແຖວນີ້. ໂອ້ ບໍ່ແມ່ນເຮືອບັກບໍ່? ທ່າເຮືອເດ້. ບັກ ເອີໆ ບັກຂ້າມນ້ຳນີ້ເນາະ. ຝຣັ່ງເອົາແລ້ວ ຝຣັ່ງເອົາແລ້ວ. ໂອ້ ຂີ່ປະມານ 10 ຄົນ. ຈັບທຸກເຫດການ ທຸກສະຖານະການ. ຍ່າງອອກມາຮອດທາງໃຫຍ່ແລ້ວ ຮອດບ້ານໜອງໃຈແລ້ວ ທ່ານຜູ້ຊົມເນາະ. ນີ້ເຫັນຫຼັງຄາເຮືອນແລ້ວເດ້ ພີ້ເດ້. ທີມງານເຮົາກະບາງທີຊິໄດ້ເດີນທາງກັບເລີຍເດ້ ມາຮອດເຮືອນນ້ອງໃຈກະ ເພາະວ່າເຮົາກະຍັງມີຈຸດປະສົງໄປບ່ອນອື່ນອີກ ທ່ານຜູ້ຊົມ ຍັງມີຫຼາຍຈຸດຢູ່ ບາງທີກະຊິກັບເມືອຕາໂອ້ຍພຸ້ນແຫຼະ ກັບຈາກເຮືອນນ້ອງໃຈນີ້ ກັບເມືອຕາໂອ້ຍ ແລ້ວກະທີກະຊິຂຶ້ນສະໝວຍອີກ ຕາມແຜນແນວນັ້ນນະ ອີງຕາມແຜນທີມງານກ່ອນ ວ່າຊິໄປທາງໃດທາງໃດ. ໂອ້ ນີ້ນ້ຳອອກບໍ່ເດ້ອາຈານເອີຍ ບໍ່ ນ້ຳອອກບໍ່ເດ້ຫັ້ນນະ. ຕົ້ມກິນ ໂອ້ ນ້ອງໃຈໄປຕັກນ້ຳໃສ່ ນ້ອງໃຈ. ເຮືອນຫຼັງໃຫຍ່. ໂອ້ ນ້ຳອັນນັ້ນ ນ້ຳລິນນະເນາະ. ຕັກນ້ຳກິນ. ໄປ ຕອນນີ້ຮອດທາງໃຫຍ່ແລ້ວທ່ານຜູ້ຊົມ ເຮົາຍ່າງມາຫຼາຍນາທີເຕີບເດ້ ເພາະວ່າໄກເຕີບນະ ຈາກຈຸດທີ່ໄຮ່ນ້ອງໃຈເນາະ ເພື່ອຊິມາຮອດບ້ານ ໂອ້ ຢູ່ປະມານ 30-40 ນາທີແຫຼະ. ຕອນນີ້ຮອດແລ້ວ ຮອດບ້ານແລ້ວ. ໃສ່ລະຫັດ ແລ້ວຈະ ຫັດກໍບໍ່ມີ ບໍ່ມີລະຫັດອີກ. ວ່າແຊັດມາກະຕອບແທນ. ບໍ່ແລ້ວ ຢ້ານນ້ອງຢາກມີມາເລີຍ. ໄປເດີ. ດຽວເຈົ້າເປັນໃຜ? ເຈົ້າຫັ້ນເປັນໃຜ? ເຈົ້າຫັ້ນເປັນໃຜ? ເຈົ້າຈັບແນວໃດວະ? ເຈົ້າໄດ້ແນວໃດ? ທຸກຄົນຊິຖາມກັນແລ້ວ ເຈົ້າເປັນໃຜ? ໂອ້ ຕອນນີ້ມາຮອດບ້ານແລ້ວ ນ້ອງໃຈເນາະ. ໂດຍ. ຍ່າງຂ້າມນ້ຳ ຂ້າມພູ ຂ້າມ ຂອງພູເຂົາ. ໂດຍ. ແຖມບ່າວຈອຍກໍຖືກປິງກັດອີກເນາະ. ໂຕບັກໃຫຍ່ ປິງກັດເສີຍ. ໂອ້ ແຕ່ວ່າ ມັນໃຫຍ່ບໍ່? ສ່ຳນີ້ແຫຼະ ສ່ຳໜ້ານີ້ແຫຼະ. ຖືວ່າໃຫຍ່ເຕີບເນາະ ຖືວ່າ ຄຸ້ມຄ່າເນາະມື້ນີ້. ຄຸ້ມຄ່າ. ໂອ້ ບັນຍາກາດ ໄດ້ກິນເຂົ້າໄຮ່ອີກ. ຊຶມຊັບບັນຍາກາດ ຮູດເຂົ້າຮູດນ້ຳ ໄດ້ກິນເຂົ້າຢູ່ຖຽງໄຮ່ເພິ່ນ. ໂອ້ ມ່ວນໆເນາະ ມີຄວາມສຸກຫຼາຍເນາະ. ຫວັງວ່າ FC ທີ່ຮັບຊົມຄລິບນີ້ກໍໜ້າຈະມີຄວາມສຸກກັບທີມງານຂອງພວກເຮົາ ແລະກໍນ້ອງໃຈເນາະ ໄດ້ກິນເຂົ້າປ່າ ຊຶມຊັບບັນຍາກາດທີ່ອາກາດບໍລິສຸດພ້ອມເນາະ ທ່ານຜູ້ຊົມເນາະ ພ້ອມກັບບັນຍາກາດດີໆພ້ອມເນາະ. ຖືວ່າຕ້ອງຂອບໃຈທາງນ້ອງໃຈຫຼາຍເດີເນາະ. ໂດຍ. ເຈົ້າພາບ ທີ່ເປັນເຈົ້າພາບ ແລະ ຕ້ອນຮັບສະເໝີ. ຕ້ອນຮັບສະເໝີ. ໂດຍ ໂອເຄເນາະ ທ່ານຜູ້ຊົມ. ບາຍບາຍນະນ້ອງໃຈ. ບາຍບາຍ ພົບກັນໃໝ່ໃນ EP ໜ້າເດີ. ພົບກັນໃໝ່ເດີ. ຊິໄດ້ກັບ ຂອບໃຈນ້ອງໃຈຫຼາຍໆ. ຂອບໃຈຫຼາຍ. ບາຍບາຍທາງພີ້ນະເດີ ບາຍ FC ເພິ່ນເນາະ. ຈົບຂ່າວ. ອັນເນາະ ທ່ານຜູ້ຊົມ ນ້ອງໃຈເພິ່ນ ຫຼັງຈາກທີ່ມາຮອດເຮືອນ ມາຈາກໄຮ່ແລ້ວກະມາຮັບວຽກຕໍ່ຢູ່ເຮືອນເນາະ ກໍຄືໜຶ້ງເຂົ້າເນາະ. ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟຍາມແລງໆ ພີ່ນ້ອງເອີຍ. ໂອ້ ມື້ນີ້ນ້ອງໃຈເພິ່ນພາກິນເຂົ້າປ່າ ແຊບອີ່ຫຼີມື້ນີ້ ກິນຢູ່ໄຮ່ພຸ້ນເນາະ. ມາຮອດເຮືອນກະຍັງບໍ່ແລ້ວຢູ່ວຽກເພິ່ນ ກະໜຶ້ງເຂົ້າອີກບາດນີ້. ໂອ້ ເນາະ ຈັກໜ້ອຍກໍໄປຕັກນ້ຳອີກແລ້ວເພິ່ນວ່າເດ້. ໃສ່ໝວຍເນາະ ບໍ່ໄດ້ໃສ່ຫວດ ໃສ່ໝວຍ. ນ້ອງໃຈນີ້ເປັນຄົນຂະຫຍັນເນາະ ໜຶ້ງເຂົ້າທຸກມື້ເດ້ນີ້. ເຫັນບໍ່ ມື້ນີ້ມາແຕ່ໄຮ່ເມື່ອຍໆ ກໍມາໜຶ້ງເຂົ້າອີກ. ນ້ອງໜຶ້ງບໍ່ເປັນ. ນ້ອງຍັງນ້ອຍເນາະ ເພາະວ່າເພິ່ນເປັນຄົນໂຕວ່າຊັ້ນ ເປັນລູກກົກເລີຍ. ຄວັນ. ຄວັນເລີຍ. ໂອ້ ໝັ່ນຂະຫຍັນພຽນເນາະນ້ອງໃຈ ກັບມາຈາກໄຮ່ເມື່ອຍໆ ກະໜຶ້ງເຂົ້າອີກ ໜຶ້ງເຂົ້າຖ້າພໍ່ແມ່ມາແຕ່ໄຮ່ເນາະ ເຮັດກິນຕອນແລງອີກເນາະ. ບາງເທື່ອນ້ອງເຮັດກິນກ່ອນ ໄປຈັ່ງໜຶ້ງເຂົ້າ. ເຮັດຫຍັງກິນນີ້ຕອນແລງນີ້ ຍັງບໍ່ທັນຮູ້ບໍ່? ຍັງບໍ່ທັນຮູ້ ແຕ່ລະມື້ນ້ອງເຮັດກິນກ່ອນ ນ້ອງຊິກິນ. ອໍ ໃຜທັນເຮັດກໍເຮັດເນາະ ນ້ອງທັນເຮັດກໍເຮັດ ເອື້ອຍທັນເຮັດກໍເຮັດ. ຈັກໜ້ອຍລາວຊິໄປຕັກນ້ຳໄດ້ລະວະ. ນ້ຳໃນກໍໃຊ້ສະດວກຢູ່. ເປົ່າໄຟກ່ອນເດ້. ນີ້ແຫຼະເຂົາໜຶ້ງເຂົ້າເປົ່າໄຟນະ. ໄປຫົດຜັກ ຄຳໂບລານເພິ່ນວ່າບໍ່? ໂອ້ ມີປັ້ນຍັງຊິເປົ່າຢູ່. ເອົາໂລດນະ ສຽງດັງ ຫາຍບໍ່? ຄືສຽງຍົນ. ເອີ ສຽງຍົນ. ໂອ້ ລົມມັນພັດທາງພີ້. ໜຶ້ງຫຼາຍແທ້. ໂທ້ ເຂົ້າມາຫຼາຍອີ່ຫຼີ ນ້ອງລາວ ເຂົ້າຫຼາຍເນາະນ້ອງ. ບໍ່ຮູ້ຊິກິນໝົດຫຼືບໍ່ໃນມື້ແລງ. ຄັນທີມງານເຮົາຢູ່ນີ້ບໍ່ເຫຼືອນີ້. ແຕ່ທີມງານເຮົາ ເຂົ້າກິນບໍ່ໝົດ ລາວຊິອຸ່ນເດ້ນີ້ ເຂົ້າເຢັນນະ. ເຕັມເລີຍມື້ນີ້ ເຂົ້າມື້ນີ້ຫຼາຍອີ່ຫຼີມື້ນີ້. ປົກກະຕິບໍ່ຮອດສ່ຳນີ້ແມ່ນບໍ່ນ້ອງ ເຂົ້າ? ຄັນຍາມເຊົ້ານີ້ຫຼາຍຢູ່ ກິນສອງຄາບ ແຕ່ວ່າຍາມແລງກິນຄາບດຽວນີ້ອາດຈະບໍ່ຫຼາຍ. ອັນນີ້ນ້ອງເພິ່ນມາ ນ້ອງເພິ່ນບໍ່ຮູ້ ກໍເລີຍໄດ້ມາຫຼາຍໂພດແລ້ວມື້ນີ້. ເອົາ ວ່າເອົາໄວ້ກິນມື້ອື່ນກໍໄດ້ ມື້ອື່ນເຊົ້າກໍອຸ່ນເຂົ້ານີ້ແຫຼະກິນ. ແຮງຫຼາຍເນາະມື້ນີ້ນ້ອງໃຈ. ໂດຍ. ປັ້ນແມ່ ກຣ ແລ້ວສຽງດັງຄືຍົນ ສຽງດັງ ປັ້ນຈັ່ງຄື ມັນຈະຜືດໆ ແລ້ວບໍ່ໄດ້ໃສ່ນ້ຳມັນ ນ້ຳມັນ ມັນດົນຫຼາຍປີແລ້ວເນາະ. ເອີ ເອົາລິດດຳໃສ່ ປີໜຶ່ງເລີຍ ໝົດປີນີ້ກໍ 2 ປີແລ້ວ 2 ປີ. ໂອ້ ຖືວ່າທົນເຕີບເດ້ເນາະ. ຍັງເປົ່າໄດ້ຢູ່ 2 ປີແລ້ວ ທົນເຕີບໄດ້. ສີມັນອອກໝົດ ບໍ່ເຫັນສີແລ້ວບັດນີ້ ອອກສີເຫຼັກໝົດແລ້ວ. ເອົາ ຕອນນີ້ເຮົາຊິກັບເດີນ້ອງໃຈເດີ. ໂດຍ. ທີມງານເຮົາຊິກັບແລ້ວບັດນີ້ ໂອກາດໜ້າພໍ້ກັນໃໝ່ອີກ 2026 ພໍ້ກັນໃໝ່. ເຮົາຍັງມີພາລະໄປຕໍ່ເນາະທ່ານຜູ້ຊົມ. ຍາມເດີນທາງໄປມ່ວນ. ປີໜ້າຈັ່ງມາໃໝ່ອີກ ປີໜ້າມາໃໝ່ເນາະ. ນ້ອງເພິ່ນກໍຍິນດີຕ້ອນຮັບຢູ່ ເພິ່ນວ່າ. ປີນີ້ເອົາສ່ຳນີ້ກ່ອນ. ຂອບໃຈ FC ທີ່ຕິດຕາມຮັບຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບເນາະ ແລະ ບໍ່ຂ້າມໂຄສະນາ ພ້ອມສະໜັບສະໜູນໃຫ້ກັບນ້ອງໃຈເພິ່ນເນາະ. ໃຫ້ເພິ່ນດັງໄປພ້ອມກັນ. ໃຫ້ຂະໜົມເຂົ້າຕົ້ມເພິ່ນແດ່ເດີ ມື້ໜ້າເດີ. ຝາກເງິນໃຫ້ແດ່ວ່າ ຊື້ຂະໜົມ. ເອົາລະທ່ານຜູ້ຊົມເນາະ ຕອນນີ້ເຮົາມາຮອດເຮືອນນ້ອງໃຈແລ້ວ. ເຮົາອອກມາຈາກໄຮ່ພຸ້ນເນາະ ກໍປະມານເກືອບ 50 ນາທີບໍ່ ຍ່າງອອກມາເນາະ ຂ້າມນ້ຳຂ້າມໃນ ປີນພູປີນຜາ ຈາກໄຮ່ນ້ອງໃຈ. ຕອນນີ້ກໍມາຮອດເຮືອນຮອດຊານເພິ່ນແລ້ວ. ຕອນນີ້ນ້ອງໃຈເພິ່ນກຳລັງໜຶ້ງເຂົ້າເນາະ ໜຶ້ງເຂົ້າເປົ່າໄຟຍາມແລງໆເນາະ. ແຕ່ຕອນນີ້ທີມງານເຮົາຕຽມຊິເດີນທາງກັບເນາະ ເພາະວ່າ ຄ່ອນຂ້າງຈະໄກເຕີບຈາກນີ້ໄປຫາຈຸດທີ່ເຮົາພັກເຊົາເນາະ. ເຮົາພັກເຊົາພຸ້ນແຫຼະ ຢູ່ເມືອງເຊໂປນພຸ້ນແຫຼະ ພັກຢູ່ຊາຍແດນລາວຫວຽດ. ເພາະວ່າເດີນທາງຈາກນີ້ໄປກໍຫຼາຍກິໂລເຕີບທ່ານຜູ້ຊົມເນາະ ປະມານ 1 ຊົ່ວໂມງໃນການເດີນທາງ. ທີມງານກໍຊິກັບ ມັນຊິຄ່ຳແລ້ວທ່ານຜູ້ຊົມ. ກໍຂໍຂອບໃຈແມ່ພີ່ນ້ອງທຸກທ່ານເນາະ ທີ່ຕິດຕາມຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາໃຫ້ຂ້າພະເຈົ້າມີລາຍໄດ້ເນາະ. ແລ້ວກໍຜູ້ໃດເຂົ້າມາໃໝ່ ຝາກໄປກົດຕິດຕາມພີ່ນ້ອງ ກົດໄລ ກົດແຊ ກົດກະດິ່ງ ຄອມເມັນໃຕ້ຄລິບ ເພື່ອເປັນກຳລັງໃຈທາງບ່າວແກ້ວໃນຄລິບຕໍ່ໄປເນາະ. ກະສຳລັບຄລິບນີ້ຂໍຈົບຄລິບໄວ້ພຽງສ່ຳນີ້ ພົບກັນໃນຄລິບໃໝ່ເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ.